ກອງປະຊຸມສະຫຼຸບປິດໂຄງການພັດທະນາບ້ານຕົວແບບເສມາອຸ່ນ ບ້ານໂນນໄຊ ເມືອງປາກງື່ມ ນະຄອນຫຼວງວຽງຈັນ ປີ 2021 ຫາ 2024 ສະໜັບສະໜູນທຶນໂດຍເມືອງຊິວກົກ ແຂວງກິຢອງຊັງບຸກໂດ ສາທາລະນະລັດເກົາຫຼີ ທີ່ໄດ້ຈັດຂຶ້ນໃນວັນທີ 15 ພຶດສະພາ 2025 ຢູ່ທີ່ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ວາດສະໜາ ສີຈະເລີນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ, ທ່ານ ກອງມີ ສີສະໝຸດ ຮອງເຈົ້າເມືອງເມືອງປາກງື່ມ ພ້ອມດ້ວຍຫົວໜ້າໂຄງການເສມາອຸ່ນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານຂອງທ່ານນາງ ສັງເຮມູນ ຫົວໜ້າໂຄງການເສມາອຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂຄງການພັດທະນາບ້ານຕົວແບບເສມາອຸ່ນ ຢູ່ບ້ານໂນນໄຊ ເມືອງປາກງື່ມ ນະຄອນຫຼວງວຽງຈັນ, ມີໄລຍະການຈັດຕັ້ງປະຕິບັດ 4 ປີ ນັບແຕ່ 2021 ຫາ 2024 ໂດຍໄດ້ຮັບການສະໜັບສະໜູນງົບປະມານ 500,000 ໂດລາສະຫະລັດ. ກິດຈະກຳຫຼັກຂອງໂຄງການແມ່ນສ້າງຄວາມອາດສາມາດໃຫ້ປະຊາຊົນມີລາຍຮັບກຸ້ມຕົນເອງ, ປັບປຸງສະພາບແວດລ້ອມພາຍໃນບ້ານ, ເພີ່ມລາຍຮັບທາງດ້ານກະສິກຳ. ໃນນັ້ນໂຄງການໄດ້ກໍ່ສ້າງສູນລວມບ້ານໜຶ່ງຫຼັງ, ກໍ່ສ້າງສາງເກັບມ້ຽນຜົນຜະລິດກະສິກຳໜຶ່ງຫຼັງ, ຈັດຊື້ເຄື່ອງສີສາລີ, ເຄື່ອງກົນຈັກກະສິກຳ, ລົດບັນທຸກ, ປ້ຳດູດນ້ຳສອງເຄື່ອງ, ປັບປຸງຄອງຊົນລະປະທານຈາກຄອງດິນເປັນຄອງຄອນກຣີດ, ປັບປຸງທາງຮ່ອມໂດຍການເຮັດເປັນທາງຄອນກຣີດ, ປັບປຸງພ້ອມສະໜອງອຸປະກອນຈຳນວນໜຶ່ງໃຫ້ໂຮງຮຽນ, ສະໜັບສະໜູນການເຮັດເຮືອນເຮັດເຟືອງ, ກິດຈະກຳເຮັດແນວພັນເຂົ້າລຸ້ນ 3 ແລະ ອື່ນໆ. ເວົ້າລວມແລ້ວ, ການຈັດຕັ້ງປະຕິບັດໂຄງການແມ່ນເປັນຮູບປະທຳ ແລະ ມີຜົນສຳເລັດຫຼາຍດ້ານ. ພ້ອມດຽວກັນນັ້ນ, ໂຄງການຍັງຈະໄດ້ສືບຕໍ່ຈັດຕັ້ງປະຕິບັດເປັນໄລຍະເວລາອີກ 3 ປີ ນັບແຕ່ 2025 ຫາ 2027 ໂດຍເປັນການຕິດຕາມໂຄງການເພື່ອພັດທະນາ, ເຊິ່ງຈະໄດ້ຮັບງົບປະມານສະໜັບສະໜູນ 200,000 ໂດລາສະຫະລັດ ຈາກເມືອງຊິວກົກ ແຂວງກິຢອງຊັງບຸກໂດ ສາທາລະນະລັດເກົາຫຼີ. ຈັດຕັ້ງປະຕິບັດໂດຍມູນນິທິເສມາອຸ່ນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຂອງຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ, ບັນດາພາກສ່ວນກ່ຽວຂ້ອງ ແລະ ໃນຕອນທ້າຍ ທ່ານເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳ ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການໃຫ້ພັດທະນາໄປໄດ້ດີ ແລະ ມີຄວາມຍືນຍົງ, ທັງສາມາດຜັນຂະຫຍາຍຜົນສຳເລັດຂອງໂຄງການໄປບ້ານອື່ນໆ ແລະ ເມືອງຕໍ່ໆໄປໃນທົ່ວນະຄອນຫຼວງວຽງຈັນ.